ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ຕອນນີ້ກໍຢູ່ໃນສວນເນາະທຸກຄົນ, ວັນທີ 10 ພຶດສະພາຄົມ ປີ ພ.ສ. 2568 ຢູ່ໃນສວນ ຢູ່ໃນໝູ່ບ້ານ ໃກ້ໆເຂດເລືອກຕັ້ງທຸກຄົນ. ເຂດເລືອກຕັ້ງຢູ່ຝັ່ງນັ້ນເນາະ, ເຊິ່ງເພິ່ນກໍເອົາປ້າຍ ເອົາຫຍັງມາຕັ້ງເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງມື້ອື່ນນີ້ວັນທີ 11 ພຶດສະພາຄົມເນາະ ເລືອກຕັ້ງເທດສະບານ ເລືອກຕັ້ງເທດສະບານເນາະທຸກຄົນ. ວັນທີ 11 ພຶດສະພາ ປີ 68 ເນາະ ເລືອກຕັ້ງເທດສະບານ. ເຊິ່ງບ່າວຕົ້ນກໍເຫັນເພິ່ນຫາສຽງເລາະຢູ່ແຖວນີ້ເນາະທຸກຄົນເນາະ. ບ່າວຕົ້ນກໍອິດສາພີ່ນ້ອງຄົນໄທເນາະ ທີ່ໄດ້ສິດ ໃຊ້ສິດຂອງຕົນເອງ ແບບວ່າເລືອກເອົາຄົນດີເຂົ້າມາບໍລິຫານຕຳບົນ ເຂົ້າມາບໍລິຫານໝູ່ບ້ານ ເຂົ້າມາບໍລິຫານເທດສະບານທຸກຄົນເນາະ. ເຊິ່ງເພິ່ນເລືອກຕັ້ງມື້ອື່ນນີ້ກະ ໃນຮອບ 4 ປີເນາະທຸກຄົນ ເລືອກຕັ້ງນາຍົກເທດສະບານເນາະ ກະໃນຮອບ 4 ປີເພິ່ນກໍເລືອກຕັ້ງຄັ້ງໜຶ່ງ. ເຊິ່ງບ່າວຕົ້ນນີ້ບໍ່ເຄີຍເລືອກຕັ້ງພີ່ນ້ອງເອີຍ ບໍ່ເຄີຍເລືອກຕັ້ງເລີຍ. ເກີດມາອາຍຸ 42 ປີແລ້ວ ເຄີຍເລືອກຕັ້ງແຕ່ຫົວໜ້າຫ້ອງເນາະ ເວລາຮຽນໜັງສື ກະຊິມີແບບເລືອກຫົວໜ້າຫ້ອງເປັນຜູ້ໜຶ່ງເນາະ. ຫົວໜ້າຫ້ອງ ບ່າວຕົ້ນໄດ້ເລືອກແຕ່ແບບນັ້ນ ແຕ່ຢ່າງອື່ນບ່າວຕົ້ນຍັງບໍ່ເຄີຍເລືອກ ບໍ່ເຄີຍໄດ້ເລືອກເລີຍທຸກຄົນ. ບ່າວຕົ້ນຍັງບໍ່ເຄີຍໄດ້ເລືອກ ບ່າວຕົ້ນເວົ້າຄວາມຈິງເນາະ. ເຫັນພີ່ນ້ອງໄທໄດ້ເລືອກແລ້ວກະອິດສາເດ້ທຸກຄົນເນາະ. ບໍ່ໜ້າບ້ານເພິ່ນເຖິງສະອາດ ບ້ານເພິ່ນເຖິງພັດທະນາ. ຄົນໃດບໍ່ດີ ຄົນໃດຜົນງານບໍ່ດີກະຄົບວາລະ 4 ປີກໍອອກໄປ ເອົາຄົນໃໝ່ເຂົ້າມາບໍລິຫານທຸກຄົນ. ເອົາຄົນໃໝ່ເຂົ້າມາບໍລິຫານເທດສະບານ ເອົາມາບໍລິຫານຕຳບົນ. ເຫັນແລ້ວແລ້ວກໍ ໂອ້ ເນາະ. ມື້ອື່ນເນາະທຸກຄົນເນາະ ມື້ອື່ນກໍໃຊ້ສິດໃຊ້ສຽງ ສຳລັບຄົນທີ່ມີທະບຽນບ້ານຢູ່ໃນເທດສະບານ ຫຼືວ່າຢູ່ໃນນະຄອນເນາະ. ຖາມວ່າຄົນລາວຫຼາຍໆຄົນເຄີຍເລືອກຕັ້ງບໍ່? 95 ເປີເຊັນແລ້ວແມ່ນບໍ່ເຄີຍເນາະທຸກຄົນ ຍັງບໍ່ເຄີຍ. ບ່າວຕົ້ນນີ້ກໍຍັງບໍ່ເຄີຍເລືອກຕັ້ງອີ່ຫຍັງເລີຍພີ່ນ້ອງ ເວົ້າຕາມຄວາມຈິງ ຍັງບໍ່ເຄີຍເລືອກຕັ້ງອີ່ຫຍັງເລີຍເນາະ. ເຫັນພີ່ນ້ອງໄທເພິ່ນໃຊ້ສິດໃຊ້ສຽງເລືອກຕັ້ງນັ້ນເລືອກຕັ້ງນີ້ ເລືອກຕັ້ງ ສສ ປ່ອນບັດ ເລືອກ ສສ ປ່ອນບັດ ສວ ເນາະ. ແຕ່ບ່າວຕົ້ນນີ້ກໍໄດ້ແຕ່ແນມ ໄດ້ແຕ່ອິດສາເດ້ພີ່ນ້ອງ ໄດ້ແຕ່ອິດສາ ອິດສາພີ່ນ້ອງໄທເນາະ. ເຊິ່ງເພິ່ນແບບວ່າເກີດມາເປັນມະນຸດ ກໍມີສິດມີສຽງເປັນຂອງຕົນເອງເນາະ. ເຊິ່ງບ່າວຕົ້ນນີ້ຍັງບໍ່ເຄີຍໃຊ້ສິດເປັນຂອງຕົວເອງ ເຄີຍໃຊ້ສິດແຕ່ກັບເມຍເນາະທຸກຄົນ ເຄີຍໃຊ້ສິດແຕ່ກັບເມຍ ໃຊ້ສິດຜົວກັບເມຍຊື່ໆ. ແຕ່ວ່າສິດເລືອກຕັ້ງນີ້ ບ່າວຕົ້ນນະແມ່ນບໍ່ເຄີຍພີ່ນ້ອງ ບໍ່ເຄີຍເນາະ. ບ່າວຕົ້ນບໍ່ຮູ້ວ່ານາຍົກເທດສະມົນຕີເພິ່ນມີໜ້າທີ່ອີ່ຫຍັງເນາະທຸກຄົນ ແບບວ່າດູແລໃນເຂດພື້ນທີ່ໃດແດ່ເນາະ. ເພາະວ່າບ່າວຕົ້ນກໍເປັນຄົນ ສປປ ລາວ ກໍບໍ່ເຄີຍໄດ້ຍິນເນາະວ່ານາຍົກເທດສະມົນຕີ ຫຼືວ່າຄັນຊິແມ່ນນາຍອຳເພີກໍບໍ່ແມ່ນເນາະທຸກຄົນ. ເພິ່ນມີໜ້າທີ່ອີ່ຫຍັງເນາະ ຝາກພີ່ນ້ອງໄທເພິ່ນຄອມເມັນແດ່ເນາະ ເພາະວ່າບ່າວຕົ້ນກໍຢາກ ແບບວ່າໄດ້ຍິນແລ້ວກໍມີແບບວ່າໜ້າສົນໃຈນະທຸກຄົນ ໄດ້ຍິນແລ້ວກໍໜ້າສົນໃຈເນາະ ເພາະວ່າເພິ່ນບໍລິຫານບ້ານເມືອງຂອງເພິ່ນນີ້ນະ ແບບວ່າສຸດຍອດເນາະ ສຸດຍອດອີ່ຫຼີ. ຄືບ່າວຕົ້ນ ບ້ານບ່າວຕົ້ນກໍຄືມີແຕ່ວ່າເຈົ້າແຂວງ ເຈົ້າເມືອງ ແບບນີ້ເນາະທຸກຄົນ ແລ້ວກະຜູ້ໃຫຍ່ບ້ານ ຄືແບບນີ້ ບ້ານບ່າວຕົ້ນ ນາຍົກ ແລ້ວກໍເຈົ້າເມືອງ ເຈົ້າແຂວງ ເຈົ້າແຂວງ ເຈົ້າເມືອງ ແລ້ວກະຜູ້ໃຫຍ່ບ້ານ ຄືບໍ່ໄດ້ມີແບບວ່ານາຍົກເທດສະມົນຕີແບບນີ້ໄດ໋ທຸກຄົນ ນາຍົກເທດສະມົນຕີແບບນີ້ ແລ້ວກະບໍ່ໄດ້ເຄີຍເລືອກຕັ້ງ ບໍ່ໄດ້ເຄີຍສຳຜັດບັດ ປ່ອນບັດເລືອກຕັ້ງອີກເນາະ. ເພາະສະນັ້ນແລ້ວ ບ່າວຕົ້ນຈຶ່ງຢາກສົນໃຈເນາະ ໄດ້ເຫັນເພິ່ນຫາສຽງ ແລ້ວກະຫາສຽງເລາະຕາມຖະໜົນ ຊູປ້າຍຫາສຽງ ກາເບີນັ້ນກາເບີນີ້ເນາະ. ບ່າວຕົ້ນກະເຫັນແລ້ວ ແລ້ວກະ ໂອ້ ໜ້າສົນໃຈ ໜ້າຄົ້ນຫາທຸກຄົນ. ມື້ອື່ນນີ້ເນາະທຸກຄົນເນາະ ກະຜູ້ໃດທີ່ເປັນຄົນໄທ ເຊິ່ງມີບັດປະຊາຊົນຢູ່ໃນເທດສະບານ ກະຊິມີສິດເລືອກຕັ້ງເອົາຄົນດີເຂົ້າມາບໍລິຫານບ້ານເມືອງຂອງທ່ານ ບໍລິຫານເລື່ອງຊີວິດການເປັນຢູ່ ເລື່ອງກິນ ເລື່ອງປາກ ເລື່ອງທ້ອງເນາະ. ຕິດຕາມຕອນຕໍ່ໄປວ່ານະຄອນນົນທະບູລີ ບ້ານບ່າວຕົ້ນຢູ່ນີ້ ຜູ້ໃດຊິເປັນນາຍົກເທດສະມົນຕີເນາະທຸກຄົນ ກໍລໍລຸ້ນໄປນຳກັນ. ບ່າວຕົ້ນກໍໄດ້ແຕ່ລໍລຸ້ນທຸກຄົນ ໄດ້ແຕ່ລໍລຸ້ນ ໄດ້ແຕ່ຟັງຂ່າວເນາະ. ຖ້າໄດ້ຟັງຂ່າວ. ຖ້າຜູ້ໃດໄດ້ເປັນນາຍົກເທດສະມົນຕີ ບ່າວຕົ້ນກະຂໍຍິນດີ ຂໍຊື່ນຊົມເນາະທຸກຄົນເນາະ ເພາະວ່າບ່າວຕົ້ນກະອາໄສຢູ່ໃນ ທຳມາຫາກິນຢູ່ໃນປະເທດໄທ ອາໄສທຳມາຫາກິນຢູ່ໃນຈັງຫວັດນົນທະບູລີ ຫຼືວ່ານະຄອນນົນທະບູລີເນາະທຸກຄົນ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະຊິຂໍອອກມາເວົ້າແຕ່ພຽງເທົ່ານີ້ເນາະ. ບ່າວຕົ້ນຂໍຊື່ນຊົມ ບ່າວຕົ້ນຢາກ